ໄອເທລະແຄ ອຸປະກອນປະຕິວັດວົງການທີ່ມີເຕັກໂນໂລຊີທີ່ທັນສະໄໝ. ໃນຕົວອຸປະກອນໄອເທລະແຄນີ້ ຈະປ່ຽນຊີວິດຂອງຄົນເຮົາຢ່າງຫຼວງຫຼາຍ ແລະ ປ່ຽນແນວທາງການເບິ່ງແຍງສຸຂະພາບຂອງທຸກຄົນຢ່າງມີປະສິດທິພາບ ແລະ ງ່າຍດາຍ. ຂໍແນະນຳໃຫ້ທ່ານຮູ້ຈັກກັບໄອເທລະແຄ ອຸປະກອນກາຍະພາບບຳບັດເພື່ອສຸຂະພາບ. ອຸປະກອນໄອເທລະແຄ ຈະຊ່ວຍໃນການຟື້ນຟູ ແລະ ແກ້ໄຂບັນຫາສຸຂະພາບທີ່ຄົນເຈັບກຳລັງປະເຊີນຢູ່. ໄອເທລະແຄ ເປັນໜຶ່ງໃນເຕັກໂນໂລຊີຂັ້ນສູງສຸດໃນການປ່ຽນວິກິດຂອງໂລກ. ເຕັກໂນໂລຊີນີ້ບໍ່ແມ່ນເລື່ອງໃໝ່, ແຕ່ຫຼາຍປະເທດປະຕິເສດທີ່ຈະພັດທະນາ. ໃນຕອນນີ້ ຈີນໄດ້ພັດທະນາເຕັກໂນໂລຊີນີ້ຢ່າງຕໍ່ເນື່ອງ. ໄອເທລະແຄ ເປັນອຸປະກອນເພື່ອສຸຂະພາບ ທີ່ມີການວິໄຈ ແລະ ພັດທະນານຳໂດຍສະຖາບັນວິທະຍາສາດ ແລະ ເຕັກໂນໂລຊີແຫ່ງນະຄອນປັກກິ່ງ ແລະ ຫຼັງຈາກການທົດສອບເປັນເວລາຫຼາຍປີ, ພວກເຂົາໄດ້ແຕ່ງຕັ້ງ ດິຊາງ ໃຫ້ເປັນຜູ້ຜະລິດເຄື່ອງນີ້. ດິຊາງເປັນຜູ້ຜະລິດຢ່າງເປັນທາງການພຽງຜູ້ດຽວໃນໂລກ. ບິດາແຫ່ງການແພດ ເກຣັກ ບູຮານ ກ່າວວ່າ ມີວິທີໃຫ້ຄວາມຮ້ອນແກ່ກະດູກ, ຈາກນັ້ນພະຍາດທັງໝົດສາມາດປິ່ນປົວໄດ້. ນັກວິທະຍາສາດຜູ້ຍິ່ງໃຫຍ່ ແອລເບີດ ໄອນສະຕາຍ ທຳນາຍວ່າ ອະນາຄົດຂອງຢາແມ່ນຄວາມຖີ່. ຕອນນີ້ທັງສອງຢ່າງນີ້ໄດ້ກາຍເປັນຈິງແລ້ວ, ເນື່ອງຈາກອຸປະກອນໄອເທລະແຄ ສ້າງຄື້ນຄວາມຮ້ອນ ແລະ ຄວາມຖີ່. ການຟື້ນຟູສຸຂະພາບແຫ່ງອະນາຄົດ ຄືສິ່ງທີ່ເອີ້ນວ່າເທລະເຮີດ, ເປັນຄື້ນແມ່ເຫຼັກໄຟຟ້າທີ່ພົບລະຫວ່າງຄວາມຖີ່ໄມໂຄຣເວບ ແລະ ອິນຟາເຣດ, ຊຶ່ງເປັນຄວາມຖີ່ລະຫວ່າງ 30 ເຖິງ 3000 ໄມໂຄຣແມັດ. ອຸປະກອນໄອເທລະແຄ ສະທ້ອນຄວາມຖີ່ດຽວກັນກັບຈຸລັງປົກກະຕິໃນຮ່າງກາຍຂອງຄົນເຮົາ, ຊຶ່ງແມ່ນ 2 ເຮີດ ຫາ 17 ເຮີດ, ເຮັດໃຫ້ເກີດການສັ່ນສະເທືອນຫຼາຍລ້ານຄັ້ງຕໍ່ວິນາທີ ຕໍ່ທຸກຈຸລັງໃນຮ່າງກາຍຂອງເຮົາ, ຊຶ່ງເປັນການປະສົມປະສານທີ່ເປັນເອກະລັກຂອງເຕັກໂນໂລຊີຂັ້ນສູງຂອງຈີນ ແລະ ເຕັກໂນໂລຊີຂອງຕາເວັນຕົກ ຄືເບື້ອງເອີຣົບ ແລະ ອາເມລິກາ. ຄືໄດ້ກ່າວໄວ້ກ່ອນໜ້ານີ້ວ່າ ເປັນໜຶ່ງໃນເຕັກໂນໂລຊີອັນດັບຕົ້ນໆຂອງ 10 ເຕັກໂນໂລຊີຂັ້ນສູງສຸດ ເພື່ອປ່ຽນໂລກໃຫ້ກັບສຸຂະພາບ, ວິທະຍາສາດ, ການທະຫານ, ກະສິກຳ ແລະ ການສື່ສານ. ຄື້ນເທລະເຮີດຢູ່ລະຫວ່າງ 3 ມິນລີແມັດ ຫາ 30 ໄມຄຣອນ. ຕົ້ນປີ 2010 ອຸປະກອນໄອເທລະແຄ ເລີ່ມວິໄຈ ແລະ ຜະລິດ. ການພັດທະນາອຸປະກອນໄອເທລະແຄ ນຳໂດຍສະຖາບັນວິທະຍາສາດ ແລະ ເຕັກໂນໂລຊີແຫ່ງນະຄອນປັກກິ່ງ ແລະ ໃນປີ 2015 ບໍລິສັດ ດິຊາງ ເຕັກໂນໂລຊີ ສ້າງຕັ້ງຂຶ້ນໃນເດືອນພຶດສະພາ ປີ 2015. ໃນປີ 2015 ອຸປະກອນໄອເທລະແຄລຸ້ນທີ 1 ໄດ້ຖືກຜະລິດຂຶ້ນດ້ວຍຕົ້ນທຶນ 400,000 ໂດລາສະຫະລັດ ແລະ ພັດທະນາໃຫ້ມີຂະໜາດນ້ອຍລົງ. ໃນປີ 2017 ໄດ້ມີການເປີດຕົວອຸປະກອນໄອເທລະແຄລຸ້ນທີ 2 ແລະ ໃນປີ 2019 ເປີດຕົວອຸປະກອນໄອເທລະແຄລຸ້ນທີ 3 ດ້ວຍຕົ້ນທຶນ 5000 ໂດລາສະຫະລັດ. ໃນປີ 2021 ໄດ້ເປີດຕົວ Fly International ດ້ວຍອຸປະກອນທີ່ມີຊື່ວ່າ ໄອເທລະແຄ. ໄອເທລະແຄມີຈຸດເດັ່ນຫ້າຂໍ້ຄື 1. ຄວາມປອດໄພຂອງຮ່າງກາຍ. 2. ການສົ່ງຜ່ານຄື້ນເຂົ້າເຖິງລະບົບຕ່າງໆພາຍໃນຮ່າງກາຍ. 3. ການວິເຄາະຮ່າງກາຍ. 4. ການກະຕຸ້ນການເຮັດວຽກຂອງຮ່າງກາຍ. 5. ເປັນອຸປະກອນທີ່ເປັນມິດ ແລະ ໃຊ້ງານງ່າຍ, ສະດວກໃນການພົກພາ. 1. ຄວາມປອດໄພຂອງຮ່າງກາຍ. ອຸປະກອນໄອເທລະແຄ ໄດ້ຮັບການຮັບຮອງ ແລະ ຈົດສິດທິບັດໂດຍ Chinese Academy of Science and Technology ແລະ Sinochem. ອຸປະກອນນີ້ສາມາດໃຊ້ໄດ້ຢ່າງປອດໄພກັບບຸກຄົນທົ່ວໄປ, ລວມທັງແອນ້ອຍ. 2. ການສົ່ງຜ່ານຄື້ນເຂົ້າເຖິງລະບົບຕ່າງໆພາຍໃນຮ່າງກາຍ. ອຸປະກອນໄອເທລະແຄ ສາມາດສົ່ງຜ່ານຄື້ນເຂົ້າໄປໃນລະບົບຂອງຮ່າງກາຍໄດ້ເຖິງ 30 ຊັງຕີແມັດ, ເຂົ້າໄປໄດ້ເຖິງຫຼອດເລືອດຂະໜາດນ້ອຍ ແລະ ເສັ້ນເລືອດຝອຍໃນໄຂກະດູກ, ຊ່ວຍເພີ່ມການໝູນວຽນເລືອດໃນຫຼອດເລືອດຂະໜາດນ້ອຍ ແລະ ຊ່ວຍຫຼຸດຜ່ອນອາການບວມ ໂດຍການກະຕຸ້ນຂັບນ້ຳທີ່ສະສົມຢູ່ໃນເນື້ອເຍື່ອຂອງອະໄວຍະວະຕ່າງໆພາຍໃນຮ່າງກາຍ ອອກທາງຜິວໜັງຜ່ານເຫື່ອ ແລະ ປັດສະວະ. ສາມ, ການວິເຄາະຮ່າງກາຍ. ໄອເທີລາແຄ ເສີມສ້າງຈຸລັງທີ່ແຂງແຮງ ແລະ ປົວແປງຈຸລັງທີ່ເສຍຫາຍ, ພ້ອມໆກັບການນຳຈຸລັງທີ່ບໍ່ແຂງແຮງອອກຈາກຮ່າງກາຍ. ໄອເທີລາແຄ ຈັດການກັບການອັດຕັນຂອງຫຼອດເລືອດ. ນອກຈາກນີ້ ຍັງລ້າງພິດໃນຈຸລັງທັງໝົດໃນຮ່າງກາຍ. ສີ່, ການກະຕຸ້ນການເຮັດວຽກຂອງຮ່າງກາຍ. ໄອເທີລາແຄ ປັບອຸນຫະພູມຂອງຮ່າງກາຍ ແລະ ປັບປຸງລະບົບພູມຄຸ້ມກັນ ດ້ວຍການກະຕຸ້ນຈຸລັງທີ່ອ່ອນແອ ແລະ ຈຸລັງທີ່ບໍ່ເຮັດວຽກ. ເມື່ອຈຸລັງທີ່ອ່ອນແອຖືກກະຕຸ້ນ, ຈຸລັງກໍຈະເຮັດວຽກຕາມສັກກະຍະພາບທີ່ແທ້ຈິງ, ພ້ອມກັບເລືອດທີ່ໝູນວຽນດີຂຶ້ນທົ່ວລະບົບຂອງຮ່າງກາຍ. ຫ້າ, ເປັນອຸປະກອນທີ່ເປັນມິດ ແລະ ງ່າຍໃນການໃຊ້ງານ. ບໍ່ຈຳເປັນຕ້ອງມີທັກສະລະດັບມືອາຊີບ, ຍ້ອນວ່າທຸກຄົນ, ບໍ່ວ່າໃຜ, ກໍສາມາດໃຊ້ງານອຸປະກອນໄອເທີລາແຄນີ້ໄດ້, ພຽງແຕ່ເປົ່າໃສ່ບໍລິເວນທີ່ມີບັນຫາ. ແປດ, ຂັ້ນຕອນສູ່ສຸຂະພາບທີ່ດີ. ໜຶ່ງ, ການກຳຈັດຈຸລັງທີ່ບໍ່ແຂງແຮງ. ພະລັງງານຄວາມຖີ່ຂອງໄອເທີລາແຄ ຢູ່ໃນລະດັບດຽວກັນກັບຈຸລັງປົກກະຕິໃນຮ່າງກາຍຂອງຄົນເຮົາ. ພະລັງງານຈະກຳຈັດຈຸລັງທີ່ຜິດປົກກະຕິ ຫຼື ຈຸລັງກາຍພັນທັງໝົດ ເມື່ອຈຸລັງໄດ້ຮັບຄວາມຖີ່ເທລາເຮີດ. ສອງ, ກະຕຸ້ນຈຸລັງຊ້າ. ໂດຍຈຸລັງຊ້າຈະຖືກກະຕຸ້ນເມື່ອໄດ້ຮັບຄື້ນຄວາມຖີ່ຈາກໄອເທີລາແຄ ດ້ວຍອຸນຫະພູມທີ່ພໍດີ ເມື່ອກຳຈັດຈຸລັງທີ່ບໍ່ເຮັດວຽກແລ້ວ. ສາມ, ເພີ່ມການຮັກສາຕົວເອງ. ຄື້ນຄວາມຖີ່ຈາກໄອເທີລາແຄ ມີຄື້ນຄວາມຖີ່ທີ່ເທົ່າກັນກັບຄວາມຖີ່ຂອງຈຸລັງປົກກະຕິໃນຮ່າງກາຍຂອງຄົນເຮົາ. ຄື້ນຄວາມຖີ່ຈາກໄອເທີລາແຄ ຈະກະຕຸ້ນ DNA ແລະ ໂມເລກຸນໃຫ້ແຂງແຮງຂຶ້ນ, ຊຶ່ງສົ່ງຜົນໂດຍກົງຕໍ່ກັບລະບົບການປົວແປງຈຸລັງຂອງຮ່າງກາຍໃຫ້ເຮັດວຽກໄດ້ດີຂຶ້ນ. ສີ່, ການເບິ່ງແຍງຈຸດເມຣິດຽນ. ຄື້ນຄວາມຖີ່ຈາກໄອເທີລາແຄ ຈັດການກັບຈຸດຂັດຂ້ອງຕ່າງໆ ທີ່ຈຸດເມຣິດຽນໃນຮ່າງກາຍຂອງເຮົາ, ກະຕຸ້ນຈຸດປັກເຂັມ, ເຮັດໃຫ້ເລືອດສະອາດຂຶ້ນ ແລະ ຄວບຄຸມການໝູນວຽນຂອງເລືອດໃນທຸກຫຼອດເລືອດ ແລະ ເພີ່ມອັດຕາການເຜົາຜານໃນຮ່າງກາຍຂອງຄົນເຮົາ, ເຮັດໃຫ້ຮ່າງກາຍຂອງເຮົາເຮັດວຽກດີຂຶ້ນ ແລະ ເຮັດໃຫ້ຈຸລັງໃນຮ່າງກາຍໜຸ່ມແໜ້ນກວ່າເກົ່າ 20 ເຖິງ 30 ປີ. ຫ້າ, ຊ່ວຍເພີ່ມການໝູນວຽນຂອງເລືອດ. ໄອເທີລາແຄໃຫ້ຄື້ນຄວາມຖີ່ທີ່ເຮັດໃຫ້ມີການໝູນວຽນຂອງເລືອດໃນຫຼອດເລືອດດີຫຼາຍຂຶ້ນ. ນອກຈາກນີ້ ຍັງຊ່ວຍຫຼຸດການຕ້ານທານການໝູນວຽນຂອງເລືອດ ແລະ ຫຼຸດຄວາມເຂັ້ມຂຸ້ນຂອງເລືອດ. ມັນເປັນສິ່ງສຳຄັນຫຼາຍ, ເມື່ອເລືອດຂອງເຮົາໄຫຼວຽນດີຂຶ້ນ, ສຸຂະພາບໂດຍລວມຂອງເຮົາກໍຈະດີຂຶ້ນຫຼາຍ. ຫົກ, ຄວບຄຸມການເຮັດວຽກຂອງຕ່ອມໄຮ້ທໍ່. ໄອເທີລາແຄຄວບຄຸມຕ່ອມໄຮ້ທໍ່ ແລະ ປົກປ້ອງອະໄວຍະວະຂອງລະບົບຕ່ອມໄຮ້ທໍ່ ທີ່ມີບົດບາດສຳຄັນໃນລະບົບຮ່າງກາຍທັງໝົດ ໃຫ້ສົ່ງຮໍໂມນເຂົ້າສູ່ລະບົບເລືອດຂອງເຮົາ ເພື່ອໃຫ້ລະບົບຮ່າງກາຍຂອງເຮົາສົມດຸນ. ເຈັດ, ກຳຈັດການກັກເກັບນ້ຳໃນຈຸລັງ. ຮ່າງກາຍປະກອບດ້ວຍນ້ຳ 70 ສ່ວນຮ້ອຍ. ຄວາມຊຸ່ມໃນຮ່າງກາຍຫຼາຍເກີນໄປບໍ່ດີຕໍ່ສຸຂະພາບ, ເຮັດໃຫ້ຈຸລັງບວມນ້ຳ, ເກີດອາການປວດເມື່ອຍ ແລະ ມີອາການຕີນບວມ. ໄອເທີລາແຄຈະກຳຈັດຄວາມຊຸ່ມທີ່ຫຼາຍເກີນໄປ ດ້ວຍການເອົາຄວາມຊຸ່ມສ່ວນເກີນອອກ, ເຮັດໃຫ້ຈຸລັງບວມນ້ຳຫຼຸດລົງ ແລະ ເຮັດໃຫ້ລະບົບພູມຄຸ້ມກັນຂອງເຮົາສົມດຸນ. ແປດ, ປັບປຸງລະບົບການໝູນວຽນເລືອດໃຫ້ເປັນປົກກະຕິ. ໄອເທີລາແຄກຳຈັດສິ່ງເປື້ອນເປິໃນເລືອດອອກ, ເນື່ອງຈາກຮ່າງກາຍຂອງເຮົາສ້າງສິ່ງເປື້ອນເປິໃນແຕ່ລະມື້. ໄອເທີລາແຄທຳຄວາມສະອາດຈຸລັງໃນຮ່າງກາຍ ແລະ ເລືອດ, ຊຸກຍູ້ການໝູນວຽນເລືອດໂດຍລວມໃຫ້ດີຂຶ້ນໃນຮ່າງກາຍຂອງເຮົາ ແລະ ກຳຈັດລີ່ມເລືອດ, ຍັງເຮັດໃຫ້ຫຼອດເລືອດສະອາດ ແລະ ສິ່ງອັດຕັນອ່ອນໂຕລົງ. ໄອເທີລາແຄສາມາດໃຊ້ກັບຫົວໃຈຂອງທ່ານໄດ້ ຫາກທ່ານເປັນພະຍາດຫົວໃຈ ເຊັ່ນ ການອັດຕັນໃນຫຼອດເລືອດແດງ, ການສະສົມຂອງຄໍເລສເຕີຣໍໃນຫຼອດເລືອດແດງເປັນຕົ້ນ, ສາມາດນຳໃຊ້ກັບໝາກໄຂ່ຫຼັງຂອງທ່ານໄດ້. ຫາກທ່ານເປັນພະຍາດໝາກໄຂ່ຫຼັງ, ໜິ້ວໝາກໄຂ່ຫຼັງ, ສາມາດໃຊ້ກັບບໍລິເວນຕັບສຳລັບພະຍາດຕັບ ເຊັ່ນ ພະຍາດຕັບອັກເສບ A, B ແລະ C, ໄຂມັນພອກຕັບ ແລະ ມະເຮັງ, ໃຊ້ໄດ້ກັບຕັບອ່ອນ, ຄົນເປັນເບົາຫວານ, ຊິສຕິກ ໄຟໂບຣຊິສ ໃນມະເຮັງຕັບອ່ອນ, ໃຊ້ໄດ້ກັບບັນຫາດວງຕາ ເຊັ່ນ ຕ້ອກະຈົກ, ຕ້ອຫີນ, ເບົາຫວານຂຶ້ນຕາ, ຕາແດງ ເປັນຕົ້ນ. ສາມາດໃຊ້ກັບບັນຫາຄໍ ເຊັ່ນ ກະດູກສັນຫຼັງຄໍຜິດປົກກະຕິ, ໃຊ້ສຳລັບບັນຫາຢູ່ຫຼັງ ເຊັ່ນ ໝອນຮອງກະດູກເຄື່ອນ ຫຼື ການຕິດເຊື້ອຂອງກະດູກແບບເຢັນ, ລວມທັງການກົດທັບຂອງກະດູກ ເປັນຕົ້ນ. ໄອເທີລາແຄ ສາມາດໃຊ້ກັບບັນຫາບ່າໄຫຼ່ໄດ້ ເຊັ່ນ ເອັນບ່າໄຫຼ່ອັກເສບ, ອາການເຈັບຢູ່ບ່າໄຫຼ່ຕ່າງໆ ເປັນຕົ້ນ. ໃຊ້ໄດ້ກັບບັນຫາຢູ່ຕ່ອມລູກໝາກ, ຫຼຸດຜ່ອນການປວດຫົວເຂົ່າ, ພຽງແຕ່ເປົ່າບໍລິເວນນັ້ນມື້ລະສອງຄັ້ງ, ອາການເຈັບຈະຫຼຸດລົງ ແລະ ຈຸລັງເຮັດວຽກໄດ້ຢ່າງສົມບູນພາຍໃນ 10 ວັນ. ສາມາດໃຊ້ກັບບັນຫາຂໍ້ຕີນໄດ້, ພຽງແຕ່ເປົ່າບໍລິເວນທີ່ມີບັນຫາມື້ລະສອງຄັ້ງ ເປັນເວລາ 10 ວັນ, ຂໍ້ຕີນຂອງທ່ານກໍຈະມີອາການດີຂຶ້ນ. ໃຊ້ກັບຝາຕີນໄດ້ທຸກມື້, ໂດຍເປົ່າທຸກວັນຕາມເຂັມໂມງ ເປັນເວລາ 10 ນາທີໃນແຕ່ລະວັນ. ການໝູນວຽນຂອງເລືອດຈະເຮັດວຽກເປັນປົກກະຕິ. ຂໍ້ດີຂອງອຸປະກອນເພື່ອສຸຂະພາບໄອເທີລາແຄ ຜູ້ຜະລິດໄດ້ຄົ້ນຄວ້າ ແລະ ພັດທະນາອຸປະກອນໄອເທີລາແຄຢ່າງຕໍ່ເນື່ອງ. ໄອເທີລາແຄນຳໃຊ້ສາມເຕັກໂນໂລຊີຕົ້ນຕໍ, ໜຶ່ງ ເຕັກໂນໂລຊີເທລາເຮີດ, ສອງ ເຕັກໂນໂລຊີຊີຄວອນຕຳ, ສາມ ເຕັກໂນໂລຊີອອບຕິກຄັນຄອສ. ໄອເທີລາແຄຜ່ານການກວດສອບໂດຍອົງກອນລະດັບຊາດ ເພື່ອຄວາມປອດໄພ ແລະ ປະສິດທິຜົນ. ໄອເທີລາແຄມີລາຍງານການທົດສອບຈຳນວນຫຼາຍ ໂດຍ Chinese of Science and Technology ສຳລັບການຮັບປະກັນຄຸນນະພາບ, ປະສິດທິຜົນຂອງການເຮັດກາຍະພາບບຳບັດ, ຮັບປະກັນຜະລິດຕະພັນໄອເທີລາແຄ. ໄອເທີລາແຄໄດ້ຮັບການຮັບຮອງຈາກສະຖາບັນທີ່ມີຊື່ສຽງລະດັບປະເທດ ແລະ ເປັນຜະລິດຕະພັນທີ່ໄດ້ຮັບການຈົດສິດທິບັດ. ບໍລິສັດ Pride International ເປັນຜູ້ຈຳໜ່າຍໄອເທີລາແຄແຕ່ພຽງຜູ້ດຽວໃນຫຼາຍກວ່າ 80 ປະເທດ ແລະ ກຳລັງເພີ່ມຂຶ້ນເລື້ອຍໆ. ໜຶ່ງ ອຸປະກອນໄອເທີລາແຄໃຊ້ສຳລັບພາຍນອກ ແລະ ກາຍະພາບບຳບັດເທົ່ານັ້ນ. ກະລຸນາຢ່າໃຊ້ເປັນເວລາດົນ, ໂດຍຈະມີການຕັດໄຟອັດຕະໂນມັດເມື່ອເຄື່ອງຮ້ອນເກີນໄປ. ສອງ ປ່ອງອາກາດເຂົ້າ ແລະ ອອກ. ກະລຸນາຢ່າປິດກັ້ນປ່ອງອາກາດເຂົ້າ ຫຼື ທາງອອກເມື່ອໃຊ້ອຸປະກອນ. ທຳຄວາມສະອາດປ່ອງອາກາດເຂົ້າ ແລະ ອອກຢ່າງສະໝ່ຳສະເໝີ ເພື່ອປ້ອງກັນການສະສົມຂອງຝຸ່ນ. ກະລຸນາຮັກສາອຸປະກອນໃຫ້ສະອາດຢູ່ສະເໝີ. ສາມ ສາຍໄຟ ແລະ ການນຳໃຊ້ອຸປະກອນ. ກະລຸນາຢ່າສັ່ນອຸປະກອນໄອເທີລາແຄ ແລະ ຢ່າດຶງສ່ວນທີ່ເປັນສາຍໄຟ ເພື່ອຖອດປັກອອກຈາກໜ່ວຍຮັບ. ສີ່ ການກະຈາຍຄວາມຮ້ອນ. ໂຄງສ້າງພາຍໃນຂອງອຸປະກອນໄອເທີລາແຄເຮັດດ້ວຍຫຼອດຄຣິສຕັນທີ່ລະອຽດອ່ອນ. ກະລຸນາໃຊ້ດ້ວຍຄວາມລະມັດລະວັງເປັນຢ່າງດີ ແລະ ຢ່າເຮັດຕົກເຮ່ຍ. ຫຼອດຄຣິສຕັນອາດແຕກ ແລະ ອາດໃຊ້ບໍ່ໄດ້. ກ່ອນເກັບມ້ຽນ, ກະລຸນາກວດສອບໃຫ້ແນ່ໃຈວ່າອຸປະກອນເຢັນລົງແລ້ວຈຶ່ງເກັບມ້ຽນໃນກ່ອງ. ໃນແຕ່ລະບຸກຄົນ, ຮ່າງກາຍ ແລະ ຈຸລັງຕ່າງໆ ມີອັດຕາການເຜົາຜານທີ່ແຕກຕ່າງກັນ. ດັ່ງນັ້ນ, ບາງຄົນອາດມີອາການປວດໃນເບື້ອງຕົ້ນພຽງເລັກນ້ອຍ. ເມື່ອໃຊ້ຢ່າງຕໍ່ເນື່ອງ, ອາການເຫຼົ່ານີ້ກໍຈະຫາຍໄປ. ບໍ່ແນະນຳໃຫ້ດື່ມເຄື່ອງດື່ມເຢັນໆ ຫຼື ອາຫານເຢັນໆ ຫຼື ຢູ່ໃນຫ້ອງແອ ແລະ ຄວນອາບນ້ຳຫຼັງຈາກການບຳບັດດ້ວຍໄອເທີລາແຄຢ່າງໜ້ອຍ 4 ຊົ່ວໂມງ.